ເອົາ ບາດນີ້ເຜົາກອງໄຟເຕັມປຶກຢູ່ທາງນີ້ເນາະ. ບໍ່ໄດ້ມາຕົ້ມໄກ່ໄດ້ ເນາະ. ໂອ້ ຜູ້ລາວເຮັດ ເບິ່ງເຜົາກອງໄຟອຸ່ນຢູ່ໄດ້. ໂອ້ ໂຫ ໂຫ ຊະນະແລ້ວເນາະ. ອັນນີ້ ນີ້ໝໍ້ຫຍັງຫານີ້? ເຂົ້າບໍ່? ສຸກແລ້ວບໍ່ນີ້? ອໍ ເປີດເບິ່ງຢູ່ຫັ້ນ. ອຶບ ເຂົ້າກາງມຸ້ງບໍ່ນະ? ອໍ ໜຶ້ງເຂົ້າໃສ່ມຸ້ງ. ເຂົ້າກາງມຸ້ງບໍ່? ຮຶບ ຮຶບ ເອົາ ຮ້ອນ ຮ້ອນ ລະວັງເດີ ລະວັງມັນຂົມໃສ່ເດ້ເດັກນ້ອຍເອີຍເນາະ ເຈັບປວດເດ້. ເອົາມືຈ້ວງໄປໂລດເນາະ ຈ້ວງເຂົ້າ ຈ້ວງເຂົ້າ. ມື້ນີ້ພີ່ນ້ອງເອີຍເນາະ ພີ່ ປິ່ນມາພີ້ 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 ປິ່ນມາພີ້. ພີ່ນ້ອງເອີຍເນາະ ເອົາ ເລີກງາມຍາມດີມື້ນີ້ພີ່ນ້ອງເອີຍເນາະ ມີການຂຶ້ນເຮືອນຂຶ້ນຊານຂອງນ້ອງເພິ່ນເດີມື້ນີ້ເນາະ. ຍິ້ມດີກວ່າເຮີ້ຍເນາະ ໜຶ່ງ ສອງ ອ້າວ ໂອເຄ ນະ ລະວັງເດີ ລະວັງເດີ ຮຶບ ລະວັງເດີ ມັນລົ້ມເລີຍ ຈັບຊ່ອຍກັນກ່ອນ ຈັບ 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 ຮຶບ ໂອ້ ຕົວມຸ້ງຂາດ ໂອ້ ໂທ້ ຂໍອະນຸຍາດ ມັນງວຍອັນນັ້ນເດີ ລະວັງ ຈັບນຳເດີ. ໃຊ່ດອກເດີເນາະ ມັນອຸ່ນຢູ່ດອກ ຍາມຮ້ອນໜ້າລູບ. ສະບາຍດີ ອໍ ນີ້ເພິ່ນມາຈາກບ້ານປາໄລ່ພຸ້ນເດ້ພີ່ນ້ອງເອີຍນີ້ເນາະ. ເປັນຈັ່ງໃດນອນຄືນໜາວບໍ່? ໜາວເນາະ. ເປັນຈັ່ງໃດ ຄັ້ງແລກໄດ້ເຫັນເຮືອນຊານຂອງລູກ ງາມຢູ່ບໍ່ເຮືອນເພິ່ນ? ງາມ ຈັບແລ້ວ ເອີຍເນາະ ຫາກເຫັນຄັ້ງແລກເນາະ. ບໍ່ໄດ້ມາເບິ່ງຈັກເທື່ອ. ແມ່ນ ແລະເນາະ ເພິ່ນເຮັດບຸນມາຫຼາຍ ເປັນບຸນຂອງນ້ອງຮັງເນາະ. ມີຫຼາຍຢ່າງເດີ ພາເຂົ້າລາວກໍໄດ້ພີ່ນ້ອງ ມີໄກ່ເປັນໂຕເນາະ ໝາກໄມ້ ເຫຼົ້າໄຫໄກ່ໂຕເນາະ ຄົບພີ່ນ້ອງເອີຍ. ພີ່ນ້ອງເອີຍ ເຕັມຢູ່ກອງໄຟຕອນເຊົ້າໆ ເນາະ. ເອົາ ພີ່ນ້ອງ ບັນຍາກາດຕອນເຊົ້າໆ ເຂົ້າມາທາງບ້ານອາເຈືອງ ເລື່ອງຂຶ້ນເຮືອນຮອດເສຍແລ້ວພີ່ນ້ອງເອີຍ ຕຽມອີ່ຫຍັງພ້ອມແດ່ແລ້ວເນາະ. ມານັ່ງເຝົ້າກອງໄຟຢູ່ພີ່ນ້ອງທາງນີ້. ໄປເບິ່ງທາງເຮືອນເພິ່ນນຳກັນເນາະ ຂອງຢູ່ຂອງກິນພ້ອມນະບໍ່ເນາະ ພີ່ນ້ອງເນາະ. ທາງນີ້ເພິ່ນກໍກຳລັງພີ່ນ້ອງເອີຍເນາະ ຊຳແຫຼະ ຫຼືວ່າຈັດການການກິນ ທາງພີ່ ພີ່ນ້ອງເອີຍເນາະ. ກຳລັງຊອຍ ກຳລັງປາດກັນຢູ່ພີ່ນ້ອງເດ້ ໂທ້ ເນາະ ພີ່ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ 7 ໂມງເຊົ້າຕອນນີ້ພີ່ນ້ອງເອີຍ. ແຂກຄົນຄູ່ຄົນເພິ່ນກະຍັງບໍ່ທັນມາຄົບວ່າຊັ້ນຊະເນາະ. ຫາກຳລັງກະກຽມອາບນ້ຳອາບທ່າ ຜິງຟືນຜິງໄຟຖ້າວ່າຊັ້ນພີ່ນ້ອງເອີຍ. ໂອ້ ໂອ້ ນ້ອງປູນາກໍມາ. ໂອ້ ສະບາຍດີ ໜາວເນາະ. ມາກັບໃຜ? ມາກັບພໍ່ ພີ່ນ້ອງເອີຍເນາະ. ໂອ້ ທາງອັນແມ່ບ້ານເພິ່ນຢູ່ເທິງໆພຸ້ນ ອັນນັ້ນ ພີ່ນ້ອງເອີຍເນາະ. ໜາວ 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 ເອົານັ່ງເຝົ້າກອງໄຟຖ້າເນາະ ທາງນີ້ເນາະ. ເດືອດເດ້ພີ່ນ້ອງເອີຍເນາະ. ກ້າຈີ້ໃສ່ປານໃດເດີ ຂ້ອຍກໍໄດ້ແບບນີ້ ຢ້ານເດ້ຂ້ອຍເດ້ເນາະ. ໂອ້ຍ ສຸດທ້າຍແລ້ວເຈືອງກໍບໍ່ໄດ້ຕັດຜົມເລີຍພີ່ນ້ອງເອີຍເນາະ. ພະລັກກໍບໍ່ໄດ້ຕັດ ພະລັກກໍໄດ້. ໂອເຄ. ເອົາ ບາດນີ້ເຜົາກອງໄຟເຕັມປຶກຢູ່ທາງນີ້ເນາະ. ບໍ່ໄດ້ມາຕົ້ມໄກ່ໄດ້ເນາະ. ໂອ້ ຜູ້ລາວເຮັດ ເບິ່ງເຜົາກອງໄຟອຸ່ນໄດ້. ໂອ້ ໂຫ ຊະນະແລ້ວເນາະ. ອັນນີ້ ນີ້ໝໍ້ຫຍັງຫານີ້? ເຂົ້າບໍ່? ສຸກແລ້ວບໍ່ນີ້? ອໍ ເປີດເບິ່ງຢູ່ຫັ້ນ. ປຶບ ເຂົ້າກາງມຸ້ງບໍ່ນະ? ອໍ ໜຶ້ງເຂົ້າໃສ່ມຸ້ງ. ເຂົ້າກາງມຸ້ງບໍ່? ຮຶບ ຮຶບ ເອົາ ຮ້ອນ ຮ້ອນ ລະວັງເດີ ລະວັງມັນຂົມໃສ່ເດ້ເດັກນ້ອຍເອີຍເນາະ ເຈັບປວດເດ້. ເອົາມືຈ້ວງເບິ່ງເນາະ ຈ້ວງ ຈ້ວງ. ໜາວ ມັນໜາວ ໄຄຢູ່ດອກ. ໂອ້ ບໍ່ທຳມະດາເດ້. ຍັງເນາະ ຍັງຢູ່ ຍັງຢູ່ ເອົາຄັກໆເດ້. ໃສ່ມາເບິ່ງທາງພີ້ກ່ອນພີ່ນ້ອງເອີຍ ທາງເນາະ. ພໍ່ນັກນ້ອຍ ສະບາຍດີຕອນເຊົ້າ. ໂດຍ ສະບາຍດີເນາະ. ມາຮອດແຕ່ວານນີ້ພຸ້ນເນາະ. ມາຈັກຄົນ ຄົນໃນບ້ານ? ສາມຄົນ. ສອງຄົນກັບຜົວບໍ່? ສອງຄົນກັບຜົວ. ບໍ່ຢ້ານລົດຕາຍຄືອັນວ່ານ້ອງເຈືອງແທ້. ນ້ອງເຈືອງມື້ນັ້ນພາກັນແກ່ເອົາອຶກກະທຶກເນາະ. ໂອ້ຍ ວ່າພີ່ນ້ອງເອີຍ ເພິ່ນໃສ່ຊຸດຂຽວເດີພີ່ນ້ອງມື້ນີ້ເນາະ. ພໍ່ລັກນ້ອຍ ເຮີ້ຍ ກິນຂະໜົມບໍ່ເບິ່ງໃຜເດີອັນນີ້. ໂອ້ຍ ໝໍນີ້ ພີ່ນ້ອງເອີຍເນາະ. ເວີຍ ໄດ້ຂຶ້ນເຮືອນໃໝ່ແລ້ວມື້ນີ້. ແຊບບໍ່ແອມ? ນີ້ຄົວ ນີ້ຄົວ ເຈົ້າຄົວນັ້ນອັນ. ເອົາ ພີ່ນ້ອງ ທັກທາຍສະບາຍດີ ອັນນີ້ຮອບເນາະ. ເບິ່ງແຂກເບິ່ງຄົນ ເພິ່ນມີຜ້າຄົງຜ້າຂວັນອີ່ຫຍັງຢູ່ບໍ່ພີ່ນ້ອງ? ໂອ້ ມີເດີພີ່ນ້ອງເອີຍເນາະ. ມີກະໂຕກ ພາເຂົ້າ ພານ້ຳເນາະ ຢູ່ເທິງເຮືອນພຸ້ນ. ເຈືອງ ໂດຍ ໃສວ່າຕັດຜົມ ຄືບໍ່ຕັດ? ສະບາຍດີ. ໂອ້ຍ ໝໍນີ້ ບໍ່ວ່າງ. ໂອ້ຍ ຄຳບໍ່ຕັດມື້ນີ້ແຫຼະ ດຽວອ້າຍຊິຕັດໃຫ້ເດີ ບໍ່ໄດ້ເດີ. ໂດຍ ຄຳບໍ່ຕັດມື້ນີ້ແຫຼະ ຂ້ອຍຊິຕັດໃຫ້ດອກ ບໍ່ໄດ້. ໂດຍ ຍາກວຽກກໍເລີຍບໍ່ໄດ້ໄປ. ໂດຍ ບໍ່ໄດ້ຊົງຜົມຊ້ຳບາດນີ້ພີ່ນ້ອງເອີຍເນາະ. ຢ່າ ມັນບໍ່ເປັນຫຍັງເນາະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຫາຊ່ອຍວຽກເພິ່ນເຮັດນີ້ໄດ້ຕໍ່ບາດນີ້. ໂດຍ ພ້ອມແລ້ວບໍ່? ປະມານ 9 ໂມງ. 9 ໂມງກ່ອນເນາະ. ຊ່ວງເຊົ້າເຮັດຢູ່ເຮັດກິນຖ້າກ່ອນເນາະ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ໄປເຊີນ ເຮັດຫຍັງເອົາຫຍັງເຮັດຕໍ່. ອັນນີ້ມີຫຍັງອັນນີ້? ໂອ້ ພີ່ນ້ອງເອີຍ ໃສ່ຄືກັນກັບບ້ານເຮົາເນາະ. ໂອ້ ເນາະ ເຂົ້າອັນເພິ່ນຊື້ມາໃຫ້ນີ້ບໍ່ນີ້? ໂດຍ ນຶກວ່າເຂົ້າໄຮ່ ບໍ່ມີເນາະ ເຂົ້າໄຮ່ເນາະ. ບໍ່ມີ. ຮຽບຮ້ອຍເນາະ ແວ້ເນາະ. ໂດຍ ຮຽບຮ້ອຍ. ແວ້ຕົວດຽວ. ໂດຍ ປາອີກ 5 ໂລ. ປາກັບປາ 5 ໂລ. ໂດຍ ໃຊ້ອັນຢືນຮຽງກັນກັບອັນເມຍເບິ່ງແດ່ເນາະ. ໄດ້ເນາະ. ເສື້ອແຂນຍາວບໍ່ມີບໍ່ນ້ອງເຈືອງ? ໂອ້ ສົ່ງໂຕນີ້ລາວກໍບໍ່ຖິ້ມບໍ່ປະອີ່ຫຼີນີ້ເນາະ. ເນາະ ຕັ້ງສົ່ງໝານລາວເດີນີ້ພີ່ນ້ອງເອີຍ. ຕັ້ງແຕ່ມື້ນັ້ນຜູ້ຂາດເນາະ ບໍ່ມີໂຕໃໝ່ບໍ່? ກິ້ງລົງແຕ່ພູກໍບໍ່ໄດ້ຖິ້ມບໍ່ໄດ້ປະລາວກໍໄດ້. ໂອ້ ມື້ນີ້ ດຽວເນາະ ລືມຕັດຜົມໃຫ້ລາວ. ນ້ອງອັນຮ່າງງາມເປັນພິເສດເດີມື້ນີ້ພີ່ນ້ອງເອີຍເນາະ. ພີ່ໆ ປິ່ນມາພີ້ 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 ປິ່ນມາພີ້. ພີ່ນ້ອງເອີຍເນາະ ເອົາ ເລີກງາມຍາມດີມື້ນີ້ພີ່ນ້ອງເອີຍເນາະ ມີການຂຶ້ນເຮືອນຂຶ້ນຊານຂອງນ້ອງເພິ່ນເດີມື້ນີ້ເນາະ. ຍິ້ມດີກວ່າເຮີ້ຍເນາະ. ໜຶ່ງ ສອງ ອ້າວ ໂອເຄ ປູນາ ມາພີ້ລູກ ມາພີ້ເຈົ້ານະ. ນ້ອງປູນາກະເປັນຍາດກັນບໍ່ນີ້? ຍາດກັນ. ໂອ້ ພີ່ນ້ອງເອີຍເນາະ ເປັນຍາດກັນກັບນ້ອງ ເປັນຍາດກັບນ້ອງນີ້ບໍ່? ເປັນຍາດທາງຜູ້ນີ້ເນາະ. ນ້ອງຮັງ ຍາດກັບນ້ອງຮັງ. ເອົ້າ ຂ້ອຍນຶກວ່າ ດຶງມາໃສ່ກັນເລີຍເນາະ. ຜູກແຂນໃໝ່ເດ້ນີ້ ເນາະ. ນຶກວ່າກິນດອງໄດ້ບາດເຮົາ. ໂຢ ກິນດອງໃໝ່ກໍແມ່ນເດ້ເນາະ. ດອງໃໝ່ກໍແມ່ນເດ້ເນາະ. າງເຕັນລົງໄປໂລດ. ຫຼາຍເມັດຢູ່ ມື້ວານນີ້ເພິ່ນວ່າງານກິນດອງ. ນ້ອງເພິ່ນບໍ່ເຂົ້າໃຈ. ເອົາໄມ້ຊະເປັນຫຍັງເນາະ ກ້ອນໄຂ່. ກ້ອນໄຂ່ໄມ້ໂລດບໍ່? ມັນຊິແມ່ນບໍ່ລະບາດນີ້ເນາະ? ເຮືອນແລ້ວກໍປ້ອນໄຂ່ໄມ້ເລີຍເນາະ. ອັນນັ້ນເນາະ ຈຽງ ທາງຍາດຝ່າຍເມຍມາເມື່ອຄືນນີ້ ເພິ່ນນອນຢູ່ໃສ? ອໍ ນອນຢູ່ເທິງໝົດເລີຍ. ໂດຍໆ ເນາະ ອຸ່ນເຮືອນອຸ່ນຊານພໍດີເລີຍເນາະ. ຈັກຄົນກໍປ້າລຸງເພິ່ນມາ ອັນນ່າ ຢູ່ບ້ານເຈົ້ານະ? ຮອດ ມາມື້ນີ້ແນ່ ມາ ວານນີ້ກໍມານອນນີ້ເດ້ເນາະ. ຮອດບໍ່ 20 ຄົນວານນີ້? 10 ປາຍ. ປະມານເຈັດແປດ. ໂອ້ ເຈັດແປດຄົນ. ໂດຍ ມາຕື່ມອີກມື້ນີ້ ອີກ 10 ປາຍຄົນ. ຍັງ ຄົນຍັງບໍ່ມາພີ່ນ້ອງເອີຍ ເພິ່ນນັດເພິ່ນ 9 ໂມງເນາະ. ເພິ່ນຍັງລົງພູ ຍັງປັດຂີ້ຝຸ່ນຢູ່. ເອົາເລກ 9 ເອົາເລກ 9. 9 ໂມງວ່າເຮືອນນີ້ຕັ້ງແຕ່ປຸກແລ້ວກໍເລີ່ມ. ມັນເກົ້າໄປເລີຍໄດ໋. ເກົ້າໜ້າເກົ້າຫຼັງ ເກົ້າໜ້າເກົ້າຕາ ນຳເລກເກົ້າເລີຍໄດ໋ ໄລ່ມາ ເກົ້າໄປເລື້ອຍໆ ລູກກໍເກົ້າເນາະ. ໂດຍ ເກົ້າບໍ່? ໂອ້ຍ ໂອ້ຍ ໝໍນີ້ລູກກໍເກົ້າໂດຍລາວວ່າ ອາຍເດ້ນ້ອງຮັງເນາະ. ຄິດວ່າຂຶ້ນເຮືອນ 9 ໂມງ ນຶກວ່າເອົາລູກເກົ້າຄົນ ຈຳລູກກະປູນາພຸ້ນແລ້ວນີ້ເນາະ. ໂອ້ ມາບາດດຽວບໍ່? ໂອ້ ສະແງດແທ້ນີ້ເນາະ. ໜາວໆ ເຢັນ ໄຄຢູ່ ມື້ນີ້ມັນມີແສງແດດແຕ່ເຊົ້າເນາະ. ເອົາ ຫາເລາະເບິ່ງກ່ອນ ທາງນັ້ນກ່ອນ ຂ້ອຍກໍໄດ້ເນາະ ເບິ່ງ. ໂອ້ ບໍ່ກ້າເບິ່ງໄດ້ເດ້ດຽວນີ້ພີ່ນ້ອງ. ມີດມາດປາດນີ້ຂ້ອຍຢ້ານໄດ້ແທ້ໆໂລດເນາະ. ຮຶບ ເອົ້າ ລະວັງເດີ ລະວັງເດີ. ຮຶບ ລະວັງເດີ ມັນລົ້ມເລີຍ ຈັບຊ່ອຍກັນກ່ອນ. ຈັບ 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 ຈັບ. ຮຶບ ໂອ້ ຕົ້ມຫຸ່ງຂາດ. ໂອ້ໂທ້. ຂໍອະນຸຍາດ ມັນງວຍອັນນັ້ນເດີ ລະວັງ ຈັບນຳເດີ. ໃຊ່ດອກເດີເນາະ ມັນອຸ່ນຢູ່ດອກ ຍາມຮ້ອນ ໜ້າລູບອັນນີ້. ລົງແກ່ ຊ່ວຍເຂົ້າເດີພີ່ນ້ອງເນາະ. ໂທ້ ແກະເອັນນີ້ຄືຫຍັງ? ບໍ່ແມ່ ແປວ່າຊາໃຫ້ມັນເຢັນບໍ່? ເນາະ ຄົນລະພາສານີ້ພີ່ນ້ອງເອີຍ ຍາກໜ້ອຍໜຶ່ງເນາະ. ແກະສະອຸຍ ແກະສະອຸຍ ສະອຸຍນີ້ ຫຼາຍ ຄືຊິພໍຢູ່ບາດນີ້ເນາະແມ່ເນາະ. ອັນໜຶ່ງໂຕນີ້ ແລ້ວກໍອັນນີ້ກໍ ໂອ້ ເບິດກະສອບໜຶ່ງແລ້ວພີ່ນ້ອງເອີຍ ຄືເນາະ ພໍລະ ພໍບໍ່ພໍກໍແມ່ນເບິດນີ້ແຫຼະພໍ ພີ່ນ້ອງເອີຍ. ຍັງອີກບໍ່ ຍັງອີກບໍ່? ເບິດລະ ອັນນີ້ກໍແມ່ນເດ້ ນີ້ກໍ ເພິ່ນເອົາໃສ່ ເພິ່ນເອົາໃສ່ຄືບ້ານເຮົາເຮັດແຫຼະ. ໂດຍ ເອົາ ກໍລຸກກຸກກວ່າພີ່ນ້ອງ ຕອນເຊົ້າໆເນາະ ມື້ນີ້ເຂົ້າມາ ຄືຊິບໍ່ໜາວເນາະ ເອົາມືຈ້ວງໄປນີ້ຄືຊິອຸ່ນຊຸຍໂລດ. ໂອ້ຍ ຄັກເປັນຫຍັງເດ້ນີ້ຫາ ຄົນລະຈ້ວງໄປໄດ້ນີ້ເດີ. ອັນນີ້ເພິ່ນໄດ້ອັນຫວດໜຶ່ງແລ້ວໂຕນີ້. ຫໍ່ຈັກຫໍ່ບໍ່ເອົາ ນີ້ ໂຍ ເບິດສອບໜຶ່ງເລີຍເດ້ນີ້ເນາະ ຕາມເບິ່ງນີ້ສອບ ໜຶ່ງເບິດກະສອບເລີຍບໍ່ ເຂົ້າ? ໂອ້ ເນາະ ມັນຫຼາຍຄົນຢ້ານບໍ່ພໍກິນ. ໂອ້ ກຳໄວ້ແມ່ ອຸ່ນເດ້ ເດ້ເນາະ. ອາກາດໜາວ. ເອົາ ໂອ້ ກຳໄວ້ຢູ່ບໍ່ ມັນຊິບໍ່ແຫຼວເພິ່ນບໍ່? ໂອ້ຍ ອຸ່ນເດ້ເນາະ ອຸ່ນເດ້ພີ່ນ້ອງເອີຍ. ໃສ່ຖົງເສື້ອໄວ້ນຳເປັນຫຍັງນີ້ນີ້? ນ້ອງສອນເນາະ ນ້ອງສອນນີ້ປະມານສອງຖົງນີ້ລາວເຮັດບາດດຽວ. ກິນຕົ້ມໝີ່ວານນີ້ສາມຫໍ່ວະ ເນາະ ເນາະ ສາມຫໍ່ ແລ້ວກະເຂົ້າອີກຕິບໜຶ່ງ ນ້ຳອີກຕຸກໜຶ່ງ. ໃຜ ສອນບໍ່? ສອນວານ. ໂອ້ ໄປຫິວເຂົ້າເນາະ. ໂອ້ຍ ເຄື່ອງລາວເອົານ້ຳລົງມາ ກະກຽມໄວ້ເລີຍເນາະ. ໄປ ເບິ່ງຄວາມລະບຽບຮຽບຮ້ອຍນຳເພິ່ນກ່ອນບາດນີ້. ໂດນຈຸແຕ່ເຊົ້າ ນ້ອງເພິ່ນຈັດໃຫ້ນີ້. ໂອ້ຍ ປັ້ນເຊົ້າບໍ່? ປັ້ນເຊົ້າເດ້. ໂຕມັນກໍມີທ້ອງບ່ອນຍົວະໆ ເດ້ນີ້ພີ່ນ້ອງເອີຍເນາະ. ຫຍັງອັນນີ້? ປີ້ງໄກ່ໄດ້ໄດ໋. ໜັງບໍ່? ໂອ້ ໜັງ ໜັງແບ້. ເອົາບໍ່ຊຽງ? ເອົາແມ່ນຳກັນເດ້. ໂອ້ຍ ກິນກ່ອນເຈົ້າ. ເສດໜັງເຂົ້າທ້ອງຂ້ອຍຜູ້ດຽວບໍ່ໄດ້ເດ້ນີ້ເນາະ. ຂ້ອຍນະ ໝູ່ກິນນຳເຮົາບໍ່ກ້າແລ້ວເວົ້າ. ບໍ່ ມັນຍັງເຊົ້າຢູ່ເນາະ. ບໍ່ນະ ຄົນລະຄຳ. ໂອ້ຍ ເອົາໂລດນະ. ເອົາກ່ອນເຈົ້ານະ. ເຂົ້າປາກໃຜກັນ ເຂົ້າທ້ອງຜູ້ໃດກັນ. ໂອ້ ເຮົາກໍບໍ່ກ້າແລ້ວ ໝູ່ບໍ່ກິນເນາະ. ເອົາ ບໍ່ຊຽງ ບໍ່ຈິວຄົນເນາະ. ມາກິນນຳກັນເດີ. ໂອ້ ນີ້ ມາ. ເອົາເລີຍ ເອົາເລີຍເຈົ້າ. ຈົນແຊບ ຈົນແຊບ. ຍອມລົງໄປນີ້ ຄັນດິບນີ້. ເອົາ ບໍ່ໄດ້ດິບ ມັນກໍເພິ່ນເຜົາແລ້ວເດ້. ໜັງງົວເຜົາເນາະ. ນ້ອງເພິ່ນຈັດມາໃຫ້ນີ້. ພຸ້ນລະ. ບໍ່ກິນ ຍັງເຊົ້າຢູ່ນະ ກໍມື້ນີ້ ເຮົາບໍ່ກິນກໍຄະລຳແລ້ວ ເພິ່ນຍໍມາໃຫ້ ຕ້ອງກິນຈັກຄຳຈັກໃດ. ເອົາລອງເບິ່ງ. ເອົາ ເອົາລອງເບິ່ງແລ້ວນະ. ເອົາ ບໍ່ຊຽງເວົ້າ ມັນກໍຊິວ່າລັງກຽດເພິ່ນແລ້ວ ຊຸມເຈົ້າກໍ ບໍ່ໄດ້ລັງກຽດແລ້ວ ມັນບໍ່ຖືກກັບພະຍາດນີ້ນະ ມັນບໍ່ຖືກກັບພະຍາດຊື່ນີ້ແລ້ວນີ້. ມັນບໍ່ຖືກນີ້ເດ້ ໜັງເຜົາຄັກໆເນາະ ວ່າແທ້ ຊິຕື່ນໆ ຍືດໆ ຄືເຈົ້າວ່າແລ້ວລູກເອີຍ. ຂໍໂທດຂໍອະໄພລູກເອີຍເນາະ. ເອົາຊັ້ນ ເອົາໄວ້ກ່ອນກໍໄດ້ເດີນ້ອງເດີ ເອົາໄວ້ກ່ອນ ໄວ້ກ່ອນ ຊ່ວງໝູ່ຄູ່ມາຫຼາຍຄົນກ່ອນ. ບ່າວບຸນມັນວ່າມານີ້ໃສ່ບ້ວຍບ້ວຍ. ໂອ້ ເຖົ້ານ້ອງເຮີມຍັງບໍ່ທັນມາຊື່. ນີ້ເພິ່ນຕຳຂ່າພີ່ນ້ອງ ຕຳຂ່າໃສ່ນັ້ນເນາະ ຕັບຫວານ. ໂອ້ ບໍ່ຄ່ອຍ ມັນຍັງບໍ່ໄດ້ກິນດິບນະ. ແມ່ນ ບໍ່ ເອົາໄວ້ໂລດ ອັນນັ້ນ ກຳລັງເຮັດພີ່ນ້ອງ. ໂອ້ ຄົນຊິຈະກິນດິບກຳລັງມາ. ທາງບ່າວບຸນບ້ານປ່າ ພາຂຶ້ນເບິ່ງອັນນັ້ນແດ່ນ້ອງ ພາຂອນ ພາຂອນເນາະ. ມີພາໂຂງພາຂອນເດ້ພີ່ນ້ອງເອີຍ ເຊວ່າບໍ່ມີເນາະ. ເບິ່ງ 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 ເບິ່ງເນາະ. ສະບາຍດີພໍ່ ສະບາຍດີ. ອໍ ນີ້ເພິ່ນມາຈາກບ້ານປາໄລ່ພຸ້ນເດ້ພີ່ນ້ອງເອີຍນີ້ເນາະ. ເປັນຈັ່ງໃດນອນຄືນໜາວບໍ່? ໜາວເນາະ. ເປັນຈັ່ງໃດ ຄັ້ງແລກໄດ້ເຫັນເຮືອນຊານຂອງລູກ ງາມຢູ່ບໍ່ເຮືອນເພິ່ນ? ໂອ້ ງາມແລ້ວ ຈົບແລ້ວ. ເອີຍເນາະ ຫາກເຫັນຄັ້ງແລກເນາະ. ບໍ່ໄດ້ມາເບິ່ງຈັກເທື່ອ. ແມ່ນ. ແລະເນາະ ເພິ່ນເຮັດບຸນມາຫຼາຍ. ເປັນບຸນຂອງນ້ອງ ຮ່າງນ້ອງເຈືອງເພິ່ນເນາະ. ມີແຕ່ໃຫ້ຖືກໃຫ້ຕ້ອງກັນເດີບາດນີ້ ຢ່າຜິດຢ່າເລວກັນໄດ໋ເນາະ. ຢູ່ນຳກັນສ້າງສາຮັກສາເອົາເນາະ. ນັດກັນ 9 ໂມງເນາະ 9 ໂມງແລ້ວຈັ່ງສາມາເຮັດທຳພິທີນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ຕອນນີ້ມາເບິ່ງກ່ອນເນາະ. ໂອ້ຍ ເບິ່ງເດີນ້ອງຕຽງເດີ ແນມກ້ອງເດີ ໜຶ່ງ ສອງ ໂອເຄພີ່ນ້ອງເນາະ. ມື້ວານນີ້ບໍ່ມີສາດ ບໍ່ມີອັນນັ້ນ ແປນເອີດເຕີດຢູ່ພີ່ນ້ອງເນາະ. ມື້ນີ້ ໂອ້ ເຕັມອື້ຄືມື້ນີ້ເນາະ. ຜູ້ ໂຕະໝ່ອງຫຼັບໝ່ອງນອນເນາະ ໝອນ ຜ້າຫົ່ມ ມຸ້ງເນາະ ມີຫຼາຍຢ່າງເດີ. ພາເຂົ້າລາວກໍໄດ້ພີ່ນ້ອງ ມີໄກ່ເປັນໂຕເນາະ ໝາກໄມ້ ເຫຼົ້າໄຫໄກ່ໂຕເນາະ ຄົບພີ່ນ້ອງເອີຍ. ຄ້າຍໆກັນແຫຼະກັບບ້ານເຮົາຄືກັນເນາະ ຄືກັນ ຄືກັນ. ແມ່ນ ນີ້ເດ້ເພິ່ນ ຂອງຫວານເນາະ ມີຫຍັງແດ່ນີ້ ນີ້ມາສ່ອງມື້ແລ້ວ ແຕ່ບໍ່ໄດ້ຂຶ້ນມາເບິ່ງຄັກ. ມີຂະໜົມ ນົມ ນ້ຳເນາະ ນ້ຳຫວານ ເວົ້າງ່າຍໆກໍເຫຼົ້າໄຫໄກ່ໂຕຄົບເນາະ. ສະບາຍດີ. ໃຄຢູ່ມື້ນີ້ມັນຢາກອຸ່ນໆເນາະ. ວານນີ້ຜະລຶກອີ່ຫຼີວານນີ້ ແດດແຕ່ເຊົ້າແລ້ວນີ້ເນາະ. ມື້ນີ້ຍັງພໍໄຄ ພໍໄຄ ມື້ນີ້ຄືຢູ່. ເນາະ ເພິ່ນກໍເຮັດເນາະ. ຄັກຢູ່ ຄັກຢູ່ເນາະ ມີແຕ່ປ່ຽນກັນຂຶ້ນມາຜູກເອົາ ແຂນກະຫຼາຍຄົນ. ແລ້ວໝູນວຽນຜູ້ຂຶ້ນຜູ້ລົງເນາະ. ຕອນທີແລກຄິດວ່າຢູ່ໃນມັນບໍ່ໄດ້ເນາະ ມັນແຄບໂພດ. ແຄບ ມັນຢາກມືດແດ່. ມື້ນີ້ກະເປັນມື້ທີ່ລໍຄອຍເນາະ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ. ນ້ອງເຈືອງກະລໍຄອຍແຕ່ດົນແລ້ວ ວ່າຊັ້ນ ຢາກຂຶ້ນມານອນເຮືອນໃໝ່ ມື້ແລງນີ້ແຫຼະ ວ່າຊັ້ນ. ຝັນດີບໍ່ມື້ຄືນ? ບໍ່ຝັນ. ບໍ່ຝັນເລີຍ ມື້ຄືນບໍ່ໄດ້ນອນຈັກ. ນອນຢູ່ ແຕ່ວ່າຕື່ນແຕ່ 3 ໂມງ. ອໍ ຍັງຝັນ ຍັງບໍ່ໄດ້ຝັນເນາະ. ໂດຍ. ເອົາ ພີ່ນ້ອງ ເອົາຊະເນາະ ດຽວມາຕໍ່ກັນ. ໂດຍ ໂດຍ. ເວລາເລີ່ມພິທີ. ແມ່ນ ໂຕນີ້ຫາ ຍາວໆ ຕອນນີ້ເຮົາອຸ່ນ 8 ໂມງ ຫາກໍ 8 ໂມງ 8 ນາທີ ດຽວນີ້ ຍັງອີກໜ້ອຍໜຶ່ງເນາະ. ດຽວຈັກໜ້ອຍຂຶ້ນມາໃໝ່ເດີພໍ່ເດີ. ໂດຍ ໂດຍ ໂດຍ. ເຈົ້າ ແມ່ນແລ້ວ ແມ່ນແລ້ວ. ລອງກົບມື້ນີ້ເດີ ຕົກລົງເຮັດເດີ. ເຮືອນນ້ອງບຸດບໍ່? ແມ່ນ. ໂອ້ ລາຄາໃດ? ລາຄາທີ່ເຮົາເວົ້າມື້ວານນີ້ບໍ່? ແມ່ນ. ໂອ້ ໂດຍ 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 ຄຳວ່າລາຄານັ້ນນະແມ່ນລົງມືໂລດເດີ 22 ລ້ານເນາະ. ໂດຍ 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 ໂດຍ. ໂອເຄ ໂອເຄ ໝູ່ຄູ່ກໍຮູ້ກັນເບິດແລ້ວ ບອກເພິ່ນເບິດແລ້ວ ຄຳວ່າ 22 ນະວ່າໂອເຄວ່າຊັ້ນ ຄຳວ່າຫຼາຍກວ່າຫັ້ນນະແມ່ນຊິໄດ້ເອົາຄົນໃໝ່. ຕິດເສົາເດ້ ຍັງບໍ່ທັນຊື້ມາບໍ່? ຍັງ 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 ໂຕນັ້ນດຽວຊິຊື້ໄປນຳຫຼັງເນາະ. ໂດຍ ໂດຍ. ມີແຕ່ພາກັນກົບໄມ້ຖ້າໂລດເດີ. ໂດຍ ໂດຍ ໂດຍ. ໄລ່ເບິ່ງ ໄລ່ເບິ່ງ ມັນໂຕໃດມັນບໍ່ພໍບອກອັນຊຸມເຮົາ. ໂດຍ ໂດຍ ໂດຍ. ໂອເຄ ໂອເຄ ຂອບໃຈຊ່າງ ຂອບໃຈ. ອ້າວ ຕົງນີ້ລະ. ອ້າວ ພີ່ນ້ອງເອີຍເນາະ ທາງຊ່າງບ້ານນ້ອງບຸດ ຕົກລົງໂອເຄແລ້ວ ວ່າ ໄດ້ຢູ່ 22 ລ້ານລາວວ່າ 2 ລ້ານ. ສ່ຳກັບນ້ອງ ສ່ຳເຮືອນນ້ອງອັນວ່າ ມາຍນ້ອງຊາຍນະ 22 ລ້ານຄືກັນລາວວ່າເນາະ. ໂດຍ ໂດຍ ຕົກລົງແລ້ວ. ຕົກລົງແລ້ວ ກະສ່ຳກັນ ແຕ່ເຮືອນຂະໜາດສ່ຳກັນກໍມັນນີ້ ກະປົກກະຕິເພິ່ນຄືວ່າຫັ້ນແຫຼະພີ່ນ້ອງ ມັນແພງອີ່ຫຍັງກະມື້ ຄູ່ມື້ນີ້. ແພງເບິດນັ້ນແຫຼະ. ກະເນາະ ລາວວ່າຊິລົງມືມື້ນີ້ເລີຍ ມືເລີຍ. ຈວດດີໆນີ້ພີ່ນ້ອງເອີຍ. ເອົ້າ ໃດໆກໍໄປເບິ່ງນຳກັນສັກໜ້ອຍ ພຸ້ນແຫຼະ ຂຶ້ນເຮືອນຂຶ້ນຊານແລ້ວສາກ່ອນ ຈັ່ງຊິຕາມໄປເບິ່ງອີກພີ່ນ້ອງທາງນັ້ນເນາະ. ເຫຼົາໄມ້ກ່ອນ. ແມ່ນ ເຫຼົາໄມ້ ກົບໄມ້ກ່ອນ ເພາະວ່າຍັງຕີນເສົາ ຫາເສົາຕໍໝໍ້ ເສົາຕໍ່ນະບໍ່ມີ. ເພາະວ່າຂັ້ນຕອນຕໍ່ໄປຕ້ອງມ້າງນະ. ແມ່ນ ມ້າງແຫຼະ ມ້າງນີ້ລາວວ່າຊິຫາພີ່ຫານ້ອງກໍໄດ້ລາວວ່າ. ຍາກດອກ. ເອົາ ດຽວຊິເຂົ້າໄປຫາເພິ່ນອີກຮອບໜຶ່ງ. ໂດຍ ມີແຕ່ຜູ້ແຫຼະ ບ່າວບຸນເອີຍ ເບິ່ງ. ໂອ້ ມີຜ້າຂວັນບໍ່ນະ? ໂອ້ ເນາະ ເອົາ ຈັກໜ້ອຍຂ້ອຍຊິມາຮ່ວມນຳອີກ ອອກໄປອັບໂຫຼດຄລິບໃຫ້ພີ່ນ້ອງເພິ່ນເບິ່ງກ່ອນ. ໄລຍະ ໄລຍະເນາະ. ໂດຍ ສະບາຍດີ. ເອົາ ໂອເຄ ພີ່ນ້ອງເອີຍເນາະ ເຈີກັນໃໝ່ຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເອີຍເນາະ ສຸຂູສຸຄົນ ຫາອຸ່ນເຂົ້າກ່ອນ ເຊົ້າກ່ອນ ພີ່ນ້ອງ ຈັ່ງຊິມາໃໝ່ເນາະ. ອີກທາງນີ້ ໂອ້ ຊ່າງເພິ່ນເລີ່ມມາແລ້ວພີ່ນ້ອງເອີຍ. ສະບາຍດີຊ່າງເດີ. ໂອ້ ໃສ ມາຜູ້ດຽວນີ້. ເອົ້າ ໝູ່ເດ້ຊະ. ໂອ້ຍເນາະ ເອົາ ເຊີນທາງໃນ ເຊີນທາງໃນ. ຄ້ຳຄູນແລ້ວກໍຊິກັບພຸ້ນ. ໂອ້ ເອົ້າ ວຽກຫຼາຍ ກິນເຂົ້າກິນນ້ຳນຳກັນກ່ອນ. ບໍ່ໄດ້ແລ້ວ. ເອີຍ ຊ່າງ ເອົາ ຂອບໃຈ ຂອບໃຈຊ່າງເນາະ. ເຂົ້າໄປຄ້ຳຄູນນຳເພິ່ນຈັກໜ້ອຍ ຈັກໜ້ອຍ ຍັງບໍ່ທັນໄດ້ອັນນັ້ນຊ້ຳ ຍັງບໍ່ທັນໄດ້ອັນວ່າທຳພິທີ 9 ໂມງເພິ່ນວ່າ ຖ້າວ່າຊ່າງມີວຽກກໍກ່ອນກໍໄດ້. ໂອເຄ.